ເບິ່ງເນາະ ຈາກສະພາບນີ້ ເບິ່ງວ່າເຮົາມາກ້ານຂຽດຫຼືມາຫຍັງນີ້. ປານນັ້ນວ່າມາກ້ານຂຽດ ມີແຕ່ຮ້ານເຫຼົ້າຮ້ານເບຍ ກ້ານຂຽດຫຼືມາຫຼິ້ນ ເບິ່ງສະພາບເອົາເອງເນາະ ພຽງຍ່າງກາຍຊື່ໆ. ສະບາຍດີເນາະທ່ານຜູ້ຊົມ, ມື້ນີ້ມາພົບກັບເຮົາອີກແລ້ວ ທີມງານບ້ານໆວ່າຊັ້ນແຫຼະ. ເຊິ່ງວ່າມື້ນີ້ເຮົາກໍຈະໄດ້ອອກລ່າອາຫານ ເພື່ອມາເຮັດຄລິບໃນມື້ອື່ນ. ເຊິ່ງວ່າເຮົາຈະໄປລ່າອັນໃດໃນມື້ນີ້ ກໍໄປຖ້າເບິ່ງກັນເລີຍເນາະ. ໄປ. ເອົາລະເນາະ ຕອນນີ້ເຮົາກໍໄດ້ມາຮອດສະຖານທີ່ກ້ານຂຽດເປັນທີ່ລຽບຮ້ອຍແລ້ວ. ເຊິ່ງວ່າວັດຖຸດິບທີ່ເຮົາຈະມາຫາໃນມື້ນີ້ກໍຄືຂຽດ ແຕ່ກໍບໍ່ຮູ້ວ່າມັນຊິໄດ້ບໍ່ໄດ້ເນາະ. ກໍໄປຖ້າເບິ່ງກັນເລີຍວ່າມັນຊິໄດ້ບໍ່ໄດ້. ໄປ ກ້ານຂຽດເລີຍເຮົານະ. ໄດ້ຈັກໂຕລະຂຽດ ໃສ່ອຶ່ງມາເບິ່ງດູ. ເອົາແລ້ວນະ ບໍ່ເອົາແຫຼະ ມັນເປັນຢາງ. ເອົາໄປເຮົາກໍບໍ່ກິນເນາະ ເຮົາບໍ່ເອົາແຫຼະ ປະມັນຊະ ປ່ອຍມັນຄືນສູ່ທຳມະຊາດ. ໄປ ກ້ານຕໍ່. ມືເອກດ້ານການກ້ານຂຽດ ກໍຄືເວັນບ້ານໆເນາະ ມືເອກຂອງເຮົາ ກຳລັງເລາະເບິ່ງຂຽດ. ຄົນກ້ານ. ຢຸດມັນຂຽດ ເດີນມາພີ້ ເຂົ້າຫູລະຕິ. ອ້າວ ບໍ່ໄດ້ຊະຫວາ ໂອ້ ດິນແຕກກວ່ານີ້ ມັນເຂົ້າຫູໝົດແລ້ວ. ລອງຂຸດດູ. ສຸດທ້າຍບໍ່ໄດ້ຄືເກົ່າ. ໄປ ໄປຊອກຕົວໃໝ່ຊະ. ນີ້ ໄດ້ບໍ່ຂຽດນະ? ເຫັນແລ້ວຊັ້ນເນາະ ໄປເບິ່ງເລີຍ ເຫັນຂຽດແລ້ວ ໄປເບິ່ງ. ນີ້ ຈັບມັນເລີຍເຮົາ ອອກໄປແລ້ວ ຂຽດຂອງເຮົາໄປແລ້ວ. ເສັດໂຈນເນາະ ຂຽດໂຕນີ້ ເສັດໂຈນ ເຫັນອີກໂຕໜຶ່ງຢູ່ນີ້ ໂອ້ຍ ບໍ່ຮຽນນີ້ເສີ ອີເສີ ລອງເບິ່ງດູຂຽດ ໝູຄຸບຂຽດໂຕນີ້ເນາະ. ໂຊຈັກບາດດູຂຽດ. ໃສ ເຫັນຂຽດບໍ່? ເຫັນເດ້. ໄປ ໄປ ໄປເອົາເລີຍ. ຕົວນີ້ຄືຊິນ້ອຍ ເອົາ ຂຽດ ເອົາໄມ້ໄວ້ກ່ອນ. ຮຽບຮ້ອຍ. ຢ່າມັນ ຢ່າມັນ. ເອີ ໝູ ຢ້ຽມໂລດເລີຍບໍ່? ໃສ່ຂຽດ ໂຊເບິ່ງດູຂຽດ ໄດ້ຫຼາຍ ຜູ້ຫຼາຍປານໃດລະ ລອງເບິ່ງດູເວັນ. ໂອ້ ເວັນໄດ້ຫຼາຍກວ່າໝູ່ເດ້ນີ້ນະ ເບິ່ງເກມເບິ່ງດູ. ປາກເກີນ ມຶງເປັນພານຂຽດເນາະ. ໂອ້ ໄຂ່ຍາກຂະໜາດ. ໄຂ່ບໍ່ໄດ້ ໄດ້ປະ? ໂອ້ ໄດ້ໂຕໃຫຍ່. ໂອ້ ໂຕໃຫຍ່. ໄປ ມາເບິ່ງບັດທ້າຍ ຜູ້ໃດຈະໄດ້ຫຼາຍກວ່າໝູ່. ລຸຍຕໍ່. ອັນນີ້ເຮົາແຂ່ງກັນເນາະ ເຮົາແຂ່ງກັນເອົາຂຽດ ແລ້ວກໍຜູ້ໃດໄດ້ຂຽດນ້ອຍ ແລ້ວລົງໂທດ ລົງໂທດເອົາກະດູກຂຽດຍັດເຂົ້າປາກ. ກໍແຊບແລ້ວແນວນັ້ນນະ. ເອົາ ຕອນນີ້ເຮົາກໍໄດ້ເຫັນນົກເນາະ ກຳລັງຊິໄປເອົານົກ ເພາະມັນບິນລົງຫັ້ນ. ທີມງານເຮົາກຳລັງຍ່າງໄປ ຄວາມຟັ່ງຟ້າວ. ມິດໆ ຢ່າປາກ ຢ່າປາກ. ມຸມ. ບໍ່ເຫັນຈ້ອຍ. ສົງໄສມື້ນີ້ຂຽດເຮົາຄືຊິບໍ່ໝານແລ້ວເນາະ ສົງໄສຈະໄດ້ໄປຫາແນວອື່ນ. ໄປຫາຫຍັງ? ຍັງບໍ່ຮູ້ເທື່ອ ຄິດເບິ່ງກ່ອນວ່າຊິໄປຫາອີ່ຫຍັງເພີ່ມເຕີມ ນອກຈາກຂຽດ. ຍັງ ບາບູ. ມາປ່ານີ້ ເດັກກະໂປງດ້ວຍຄັບຜົມ ເດັກໂປງນ້ອຍໆ ນະຄັບຜົມ ເວົ້າໄທໄມ່ຊັດນະຄັບ ຜົມເວົ້າລາວນະ ເວົ້າລາວປົນຫວຽດ ຫວຽດປົນຄິດ ປົນຄິດ ປົນຄິດນີ້. ໝາປ່າດົມກິ່ນ. ສຸດທາງແລ້ວເນາະ ຕອນນີ້ເຮົາກໍຍ່າງມາສຸດທາງລະ ຂຽດກໍໄດ້ໜ້ອຍດຽວ. ໄປລວມກັນໄປ ນະ ລອງເອົາມາລວມກັນເບິ່ງດູ ໄດ້ຫຼາຍປານໃດ. ເຮັດຫຍັງຫັ້ນນະ? ຊອກຫຍັງຫັ້ນນະ? ໄປເບິ່ງເນາະວ່າທີມງານຂອງເຮົາຊອກຫຍັງອີກຜູ້ໜຶ່ງ. ທີມງານຊຸມນີ້ຄືວ່າຊື່ເກມເນາະ ຊອກອີ່ຫຍັງ ໄປເບິ່ງກັນເລີຍ. ເອົາຫຍັງ? ອ້າວ ແມງຈີນູນ. ຂຽດບໍ່ໄດ້ກໍຢ່າລະວ່າມື້ນີ້ ຊິເອົາແມງຈີນູນນີ້ແຫຼະມື້ນີ້ນະ. ຫຼາຍຢູ່ຫວາ? ເຮີ້ຍ ສັ່ນບໍ່? ສັ່ນແນ່. ຫຼາຍຢູ່ບໍ່ແມງຈີນູນນີ້? ລອງສັ່ນເບິ່ງດູ. ສຸດປາຍໃບອ່ອນແມ່ນບໍ່? ມັນວ່າມັນຢູ່ນະ. ນີ້ກໍຄືຂຽດຂອງເຮົາເນາະນີ້ເນາະ. ຊາຍຈັບໄດ້ຂຽດມາເບິ່ງດູ ໃຫຍ່ປານໃດ? ອີກບໍ່? ການຂຽດຍັງມີອີກ. ໄປໃສ່ຂອງຮຽບຮ້ອຍ. ເລີ່ມໄດ້ມາເລື້ອຍໆເນາະ ຂຽດຂອງເຮົາກໍໄດ້ເນາະ. ດຽວມື້ອື່ນຈະຈັດເມນູເດັດໃຫ້ເບິ່ງ. ເຮົາຊິນອນຢູ່ນີ້ເນາະ. ເອົາເນາະ ລະຫວ່າງການຂຽດ ທີມງານຂອງເຮົາກໍໄດ້ເຈີນົກ ກໍຄືນົກຫຍັງ ເບິ່ງດູ. ນົກຄຸມ. ນົກຄຸມ ຄຸບໄດ້ມາໂຕໜຶ່ງເນາະ ມື້ກີ້ເນາະ. ບໍ່ເກມຄຸບໄດ້ ເຊິ່ງເຮົາກໍຈະໄດ້ປ່ອຍມັນໄປເນາະ ເພາະຄຸບໄດ້ໂຕດຽວ. ເກມບ້ານໆ ເກມບ້ານໆ ຈັບໄດ້ ເກມບ້ານໆ ເກັ່ງເວີຍ. ເອົາຂຽດມາໂຊດູ ຜູ້ໃດໄດ້ຫຼາຍເນາະ ເບິ່ງດູ. ເບິ່ງແລ້ວ ເບິ່ງນະນົກ ເບິ່ງນົກນີ້ເນາະ ປາໂທ້ ຄວາມສວຍງາມຂອງມັນ. ແລະ ໄອ້ນ້ອຍ ເບີ 9 ກົດແນັດ. ນີ້ເນາະ ຂຽດຂອງເຮົາ ເຮົາກໍໄດ້ໜ້ອຍດຽວ ເຮົາໄດ້ໜ້ອຍດຽວ ເຮົາກໍໄດ້ໜ້ອຍດຽວ. ເກມໄດ້ຫຼາຍ. ໄປ ການກັນຕໍ່ເລີຍເນາະ ດຽວນີ້ເນາະ ໄປ. ເບິ່ງເນາະ ຈາກສະພາບນີ້ ເບິ່ງວ່າເຮົາມາການຂຽດຫຼືມາຫຍັງນີ້. ປານນັ້ນມາການຂຽດ ມີແຕ່ຮ້ານເຫຼົ້າຮ້ານເບຍ. ໂອ້ຍ ຊິບໍ່ໄດ້ແວ່ກ່ອນບໍ່? ໄປ ໄປ ຍ່າງໄປເລີຍບັດນີ້ນະ. ກິນຈັກຄຳກໍດີເດ້ ເບຍແຊບ. ໄປ ທາງໜ້າກໍມີຮ້ານເບຍອີກເນາະ. ມາການຂຽດຫຼືວ່າຮ້ານເບຍນີ້ນະ? ທາງນັ້ນມັນຮ້ານບີບີ ມີສາມມີຫ້າ. ການຂຽດຫຼືມາຫຼິ້ນ ເບິ່ງສະພາບເອົາເອງເນາະ. ແຕ່ຄວາມຈິງເຮົາກໍມາການຂຽດຫັ້ນແຫຼະເນາະ ແຕ່ເຮົາບໍ່ໄດ້ມາຫຼິ້ນ. ເຮົາພຽງຍ່າງກາຍຊື່ໆ. ໄປ ການຂຽດກັນຕໍ່ເນາະ ການຂຽດແບບມີສຽງເພງ. ອໍ ເບິ່ງຄົນມາການກ່ອນເຮົາ ລຽງແຖວເປັນໜ້າກະດານເລີຍເນາະ. ເຮົາປ່ຽນທາງໄປທາງນີ້ແລ້ວກັນ. ການຂຽດ 2019 ແນວນີ້ເນາະ ການຂຽດແບບມີສຽງເພງໃຫ້ຟັງຟຣີໆ. ນີ້ຄືບັນຍາກາດການຂຽດ 2019. ຄິດໜ້າເນາະ ໂຮງຮຽນເຮົາພັກກໍໄດ້ຫຼິ້ນສົງການແລ້ວ. ການຂຽດພ້ອມ ຟັງເພງໄປພ້ອມ ສຸດຍອດອີ່ຫຼີ. ສົງການນີ້ເຮົາຊິຍ້ອນສີຟ້າ ທີມງານສີຟ້າ. ໄປປ່ຽນທາງໄວ້. ໂອ້ຍ ການມາດົນແລ້ວເນາະ ຂຽດກໍໄດ້ຫຼາຍເຕີບແລ້ວຕອນນີ້ ກະໃກ້ຊິຮອດເວລາຊິເມືອແລ້ວ. ເອົາ ເຫັນຂຽດອີກວະ ເອົາໂຕນີ້ເປັນໂຕປິດທ້າຍຊະເນາະ. ໃສ່ເບິ່ງດູ ປິດທ້າຍແລ້ວເຮົາກໍຊິເມືອໄປ. ບັດນີ້ຄລິບນີ້ກໍບໍ່ມີຫຍັງຫຼາຍ ກໍມາການຂຽດຊື່ໆ ເຊິ່ງວ່າມື້ອື່ນເຮົາຊິເຮັດເມນູໃດໃຫ້ເບິ່ງນັ້ນ ກໍໄປຖ້າເບິ່ງກັນເລີຍເນາະ. ໄປ ໄປ ໄປເບິ່ງຢູ່ໂຮງຮຽນກ່ອນ ກໍມີ ແຍ່ ຍັງບໍ່ຈົບເນາະ.